ໃນລະຫວ່າງວັນທີ 18 ຫາ 22 ພຶດສະພາ 2026 ໂຄງການພັດທະນາພື້ນຖານໂຄງລ່າງຊົນນະບົດ ແລະ ຄຸ້ມຄອງອ່າງໂຕ່ງແບບຍືນຍົງ ກົມຊົນລະປະທານ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມການຕິດຕາມ ແລະ ຊຸກຍູ້ການຈັດຕັ້ງປະຕິບັດຂອງໂຄງການຂຶ້ນທີ່ຫ້ອງປະຊຸມກົມ ໂດຍການເປັນປະທານຂອງທ່ານປະລິນຍາເອກ ຄຳພະຈັນ ວົງຊະນະ ຫົວໜ້າກົມຊົນລະປະທານ. ພ້ອມນີ້ຍັງມີຮອງຫົວໜ້າກົມ, ບັນດາພະແນກການ ແລະ ຊ່ຽວຊານເຂົ້າຮ່ວມຢ່າງພ້ອມພຽງ. ໃນທີ່ປະຊຸມ, ທ່ານ ຄານສະຫວັນ ສີໂສພາ ຜູ້ປະສານງານໂຄງການພັດທະນາພື້ນຖານໂຄງລ່າງຊົນນະບົດ ແລະ ຄຸ້ມຄອງອ່າງໂຕ່ງແບບຍືນຍົງຂັ້ນສູນກາງ ໄດ້ລາຍງານໃຫ້ຮູ້ວ່າ ການຕິດຕາມຊຸກຍູ້ຈັດຕັ້ງປະຕິບັດຂອງທະນາຄານພັດທະນາອາຊີໃນຄັ້ງນີ້ ກໍໄດ້ຕິດຕາມຢູ່ພາກສະໜາມໃນແຕ່ລະໜ້າວຽກ ເປັນຕົ້ນແມ່ນ ວຽກງານການເງິນ, ວຽກງານການຈັດຊື້ຈັດຈ້າງ, ວຽກງານບົດບາດຍິງຊາຍ ແລະ ວຽກງານທາງສັງຄົມສິ່ງແວດລ້ອມ. ຜ່ານມາເຫັນວ່າມີວຽກງານທີ່ພົ້ນເດັ່ນ ເປັນຕົ້ນແມ່ນ ສຳເລັດບົດສຶກສາຄວາມເປັນໄປໄດ້ຂອງໂຄງການງວດທີ 2 ທັງໝົດແປດໂຄງການ, ການອອກແບບລະອຽດໂຄງການສ້ອມແປງຊົນລະປະທານ ໂດຍມີການປະມູນສາມໂຄງການ ແລະ ກຳລັງສືບຕໍ່ອີກຫ້າໂຄງການ, ສຳເລັດການສຳຫຼວດ ແລະ ເກັບກູ້ລະເບີດທີ່ບໍ່ທັນແຕກຢູ່ແຂວງຊຽງຂວາງ ແລະ ແຂວງຫົວພັນ, ການຟື້ນຟູສ້ອມແປງຊົນລະປະທານທີ່ຖືກຜົນກະທົບຈາກໄພພິບັດ ໂດຍນຳໃຊ້ເງິນກູ້ຈາກທະນາຄານພັດທະນາອາຊີ ຂອງໂຄງການປະກອບມີສີ່ໂຄງການຍ່ອຍ ກວມເອົາສາມແຂວງ ຄື ແຂວງຫົວພັນ, ຫຼວງນ້ຳທາ ແລະ ນະຄອນຫຼວງວຽງຈັນ ມີຄວາມຄືບໜ້າສະເລ່ຍ 67 ສ່ວນຮ້ອຍ. ມາຮອດປັດຈຸບັນນີ້, ບັນດາກິດຈະກຳຂອງໂຄງການມີຄວາມຄືບໜ້າລວມ 56.7 ສ່ວນຮ້ອຍ ແລະ ເບີກຈ່າຍງົບປະມານປະຕິບັດໄດ້ 23.5 ລ້ານໂດລາສະຫະລັດ, ທຽບເທົ່າ 38 ສ່ວນຮ້ອຍຂອງງົບປະມານທັງໝົດ. ເຖິງຢ່າງໃດກໍຕາມ, ໃນການຈັດຕັ້ງປະຕິບັດມາຮອດປັດຈຸບັນນີ້ ເຫັນວ່າມີບາງໜ້າວຽກທີ່ຊັກຊ້າ, ມີບາງສິ່ງທ້າທາຍຫຼາຍດ້ານ. ທຸກພາກສ່ວນທີ່ກ່ຽວຂ້ອງຕ້ອງໄດ້ສຸມໃສ່ແກ້ໄຂ ແລະ ເຮັດໃຫ້ໂຄງການມີຄວາມກ້າວໜ້າໄປຕາມແຜນທີ່ວາງໄວ້. ໃນຕອນທ້າຍ, ທ່ານປະລິນຍາເອກ ຄຳພະຈັນ ວົງຊະນະ ຫົວໜ້າກົມຊົນລະປະທານ, ປະທານກອງປະຊຸມ ໄດ້ຮຽກຮ້ອງໃຫ້ຄະນະຮັບຜິດຊອບໂຄງການ ແຕ່ລະພາກສ່ວນ ແລະ ແຕ່ລະຂັ້ນປະສານສົມທົບ ໃຫ້ການຮ່ວມມືໃນການສະໜອງຂໍ້ມູນ ແລະ ອຳນວຍຄວາມສະດວກຕ່າງໆ, ໃຫ້ລາຍງານການຈັດຕັ້ງປະຕິບັດໃຫ້ລະອຽດ, ມີແຜນງານ, ແຜນການ ແລະ ແຜນງົບປະມານອັນລະອຽດ, ເພື່ອເຮັດໃຫ້ໂຄງການມີຄວາມໂປ່ງໃສ, ສາມາດກວດສອບໄດ້, ລວມທັງປະສິດທິພາບ ແລະ ປະສິດທິຜົນ, ປະຊາຊົນສາມາດນຳໄປຈັດຕັ້ງປະຕິບັດໃຫ້ໄດ້ເກີດປະໂຫຍດສູງສຸດ.